ປີດໃຈມື້ນີ້ຊິເອົາຜູ້ບ່າວທາງໃດສະບັດນີ້? ທາງໃດກໍໄດ້ແຫຼະ ຂໍແຕ່ວ່າຈິງໃຈ ແລ້ວກະນິໄສດີນະ. ເລື່ອງອາຍຸຂອງເພິ່ນເດ້ຊະ? ບໍ່ສຳຄັນ ແລະ ບໍ່ກ່ຽວດອກອັນນີ້. ໄດ້ເບິດບໍ່? ໂດຍ. ໂດຍ ສະບາຍດີ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ພາຍໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງສາວລານ້ອຍອີກແລ້ວເນາະທຸກຄົນ. ເປີດພາບມາໃນມື້ນີ້ກະໃຫ້ FC ເບິ່ງໜອງນ້ຳເນາະທຸກຄົນເນາະ. ເມື່ອຄືນນີ້ຝົນຕົກແຮງໆ ກະເບິ່ງແດ່ ນ້ຳກະຫຼາຍແຮງອີ່ຫຼີທຸກຄົນເອີຍ. ມື້ນີ້ທາງສາວລານ້ອຍ ແລະ ທີມງານກະໄດ້ເດີນທາງມາຫາຜູ້ສາວເນາະທຸກຄົນເນາະ ເຊິ່ງເພິ່ນກະເປັນສາວແມ່ຮ້າງລູກໜຶ່ງເນາະ. ຕອນນີ້ກະມາຮອດຈອດເຖິງແລ້ວທຸກຄົນເອີຍ. ຖ້າເກີດວ່າ FC ຄົນໃດສົນມົກສົນໃຈໃຫ້ແອັດໄລນ໌ມາເລີຍເດີທຸກຄົນເດີ. ທາງສາວລານ້ອຍບໍ່ສາມາດແຈກທາງຕິດຕໍ່ໃນຄອມເມັນໄດ້ເນາະທຸກຄົນເນາະ. ກະມີແຕ່ວ່າສົນມົກສົນໃຈກະໃຫ້ແອັດໄລນ໌ສາວລານ້ອຍມາເລີຍເນາະທຸກຄົນເນາະ. ເປັນຈັ່ງໃດນັ້ນກະເຂົ້າໄປໂອ້ໄປລົມ ເຂົ້າໄປທັກທາຍເພິ່ນກ່ອນເນາະ. ໂດຍ. ສະບາຍດີ. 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 ໂດຍ ສະບາຍດີ. ທຸກຄົນ ມື້ນີ້ກໍພາມາຫາຜູ້ສາວໂສດຄືເກົ່າທຸກຄົນເນາະ. ໂດຍ. ໂດຍ ຢາກຮູ້ວ່າມີຊື່ວ່າຈັ່ງໃດເນາະ? ຊື່ມິວ. ປັດຈຸບັນອາຍຸຈັກປີແລ້ວ? 28 ປີ. ອາຍຸ 28 ປີເນາະທຸກຄົນເນາະ. ຖືວ່າມາມື້ນີ້ກໍເປັນຜູ້ຈົບງາມອີກຜູ້ໜຶ່ງ ກໍຢູ່ເປັນໂສດມາທຸກຄົນເນາະ. ໂດຍ ອາຍຸ 28 ປີນີ້ເຄີຍສ້າງຄອບຄົວມາແລ້ວບໍ່? ເຄີຍແລ້ວ. ເຄີຍເທື່ອໜຶ່ງແຫຼະ. ເຄີຍເທື່ອໜຶ່ງເນາະ. ມີລູກບໍ່? ມີ ມີລູກຜູ້ໜຶ່ງ ລູກສາວ. ມີລູກສາວຜູ້ໜຶ່ງ. ລູກສາວໃຫຍ່ປານໃດແລ້ວຕອນນີ້? ໃຫຍ່ແລ້ວ ອີກວັນທີ 28 ນີ້ກໍຮອດ 9 ປີ. ໂອ້ ທີ 28 ສະແດງວ່າເປັນວັນເກີດຂອງເພິ່ນເນາະ. ແມ່ນ. 9 ປີເຕັມ. ວັນເກີດຂອງລູກນີ້ແຕ່ລະປີແມ່ໄດ້ຈັດໃຫ້ຢູ່ບໍ່? ບໍ່. ເປັນແນວໃດ? ບໍ່ໄດ້ຈັດ. ບໍ່ເຄີຍເຮັດໃຫ້ລູກ. ບໍ່ເຮັດໃຫ້ເພິ່ນຈັກເທື່ອບໍ່ ຕັ້ງແຕ່ເພິ່ນໃຫຍ່ຂຶ້ນມານີ້? ບໍ່ ມີແຕ່ຊື້ເຄ້ກມາໃຫ້ເພິ່ນເປົ່າ. ໂອ້ ໂດຍ ກໍຖືວ່າບໍ່ໄດ້ຈັດງານແບບວ່າແບບເຊີນໝູ່ເຊີນຫຍັງມາເນາະ. ແມ່ນ. ໂດຍ ກໍຄືປັດຈຸບັນນີ້ 28 ປີ ມີລູກສາວຢູ່ໜຶ່ງຄົນເນາະ. ໂດຍ ຢູ່ເປັນໂສດມານີ້ດົນປານໃດແລ້ວ? 7 ປີແລ້ວ. 7 ປີ. ແມ່ນ. ຜູ້ດຶກເນາະ. ຄອງໂສດມາດົນແທ້. ໃນຊ່ວງທີ່ 7 ປີນະ ຍັງບໍ່ມີຄວາມພ້ອມບໍ່ ຫຼືວ່າຍັງບໍ່ມີຄົນຖືກໃຈ? ມັນມີຢູ່ ແຕ່ວ່າ ເປັນແນວໃດ? ລົມໄປແລ້ວແບບ ເຄີຍລົມຢູ່ຜູ້ບ່າວກະ ແຕ່ວ່າລົມແລ້ວກໍເລີກ ລົມແລ້ວກໍເລີກ. ລົມແລ້ວກໍເລີກ ລົມແລ້ວກໍເລີກ. ໃນກໍລະນີທີ່ເລີກເປັນຈັ່ງໃດ ມັນເຂົ້າກັນບໍ່ໄດ້ບໍ່? ແມ່ນ. ໂອ້ ເຂົ້າກັນບໍ່ໄດ້ກໍເລີກ ບາງທີກໍເຂົາກໍ ແມ່ນແຫຼະເນາະ ບໍ່ຮັກລູກເຮົາເດ້ຊະ. ໂອ້ ຮັກແຕ່ເຮົາກໍບໍ່ໄດ້ເດ້. ແນ່ນອນເລີຍເນາະ ເລື່ອງແບບນີ້ເປັນແບບວ່າທີ່ແມ່ນີ້ຍອມບໍ່ໄດ້ຢູ່ແລ້ວເລີຍເນາະ. ແມ່ນ. ຮັກແມ່ກໍຕ້ອງຮັກລູກນຳ ເພິ່ນວ່າ ໂດຍ ຢູ່ນຳກັນໄດ້ເນາະ. ໂອ້ ໂດຍໆໆ ຖືວ່າເຄີຍລົມ. ໂດຍ. ແຕ່ກໍເຂົ້າກັນບໍ່ໄດ້ກໍຕ້ອງເລີກລາກັນແຫຼະເນາະ. ໂດຍ. ໂດຍ ມື້ນີ້ຈັ່ງໃດ ເປີດໂອກາດຕົວເອງໃໝ່ອີກບໍ່? ແມ່ນ. ມາເປີດໂອກາດຕົວເອງໃນມື້ນີ້ຈັ່ງໃດ ພ້ອມທີ່ຈະສະຫຼະໂສດເລີຍບໍ່? ໂດຍ. ໂອ້ ພ້ອມເລີຍເນາະ. ພ້ອມແລ້ວເນາະ ຄັນມີຄົນເອົາ. ມີຄົນເອົາກໍຄືວ່າເນາະ ຖ້າວ່າມີຄົນຢາກເອົາ ຫົວໃຈມັນບໍ່ຕົງກັນກໍເອົາບໍ່ໄດ້ອີກແມ່ນບໍ່? ໂດຍ. ຮັກແຕ່ເຮົາ ລູກເຮົາບໍ່ຮັກກໍໄດ້ອີກນັ້ນລະ. ຕ້ອງຮັກເບິດນັ້ນແຫຼະ. ໂດຍ. ຮັກທັງລູກທັງແມ່ເນາະ. ໂດຍ. ມັນຈັ່ງຊິເປັນຄອບຄົວເນາະ. ໂດຍ. ຄືສາວມິວເປີດໃຈມື້ນີ້ຊິເອົາຜູ້ບ່າວທາງໃດສະບັດນີ້? ທາງໃດກໍໄດ້ແຫຼະ ຂໍແຕ່ວ່າຈິງໃຈ ແລ້ວກະນິໄສດີນະ. ເລື່ອງອາຍຸຂອງເພິ່ນເດ້ຊະ? ບໍ່ສຳຄັນ ແລະ ບໍ່ກ່ຽວດອກອັນນີ້. ໄດ້ເບິດບໍ່? ໂດຍ. ສຳຄັນຢູ່ທີ່ຄວາມຈິງໃຈ ໃຈດີເນາະ. ໂດຍ. ຮັກແມ່ ແລະ ຮັກລູກນຳ ຕົວນີ້ແຫຼະຕົວສຳຄັນເນາະ. ໂດຍ. ໂດຍ. ເປັນແນວໃດ ບໍ່ສະບາຍບໍ່? ແມ່ນ ບໍ່ສະບາຍນີ້ກະ ໃສ່ເພິ່ນມາໃສ່ຢາໃຫ້ນີ້ ຖ້າອັນຊິເອົາມາແລ້ວກະ ຈັກໜ້ອຍເພິ່ນກໍມາໃສ່ຢາໃຫ້. ໂດຍ. ເປັນຫວັດເປັນຫຍັງທຳມະດານີ້ບໍ່? ໄຂ້ທຳມະດານີ້? ໄຂ້ ແລ້ວກະໄຂ້ຫຼັງ. ໂອ້ ໝາກໄຂ່ຫຼັງ. ໂດຍ. ໄດ້ກິນຫືດກິນຢາຢູ່ບໍ່ ຕາມໝໍຢູ່ບໍ່? ກິນຮາກໄມ້. ກິນຮາກໄມ້ເບິ່ງກ່ອນ. ເປັນແນວໃດ ຫຼັງຈາກກິນຮາກໄມ້ດີຂຶ້ນກວ່າເກົ່າຢູ່ບໍ່? ກໍຄືເກົ່າແຫຼະ ແຕ່ວ່າຊິໄປຫາໝໍ ໃຫ້ເພິ່ນມາໃສ່ຢາລອງເບິ່ງກ່ອນມື້ນີ້. ລອງວິທີໜຶ່ງບໍ່ຫາຍກໍລອງວິທີສອງໄປເນາະ. ໂດຍ. ໄປເລື້ອຍໆ ເພາະວ່າອາການເຮົານີ້ກໍມັນກໍ ຂຶ້ນຢູ່ກັບຢາເນາະ. ແມ່ນ ຢາຕົວໃດຖືກກິນມັນກໍເຊົາ. ໂດຍ ມັນບໍ່ຖືກແລ້ວມັນຍັງຄືເກົ່າຢູ່. ໂດຍ ຖ້າເບິ່ງເພິ່ນມາໃສ່ຢາໃຫ້ ຄັນບໍ່ໄຄກໍໄປຫາໝໍອີກ. ໂດຍ ເປັນມາດົນແລ້ວບໍ່? ເດືອນປາຍແລ້ວ. ໂອ້ ໂອ້ ຫາກໍເປັນນີ້ເນາະ. ແມ່ນ ແຕ່ວ່າມັນກໍເຈັບແຮງແຫຼະ. ໂອ້ ອາການແບບວ່າມັນເຈັບມັນປວດບໍ່? ໂດຍ ຮ້ອນຢູ່ບໍ່ໄດ້ ເຈັບຫຼັງ. ໂດຍ ໂດຍ ອັນນີ້ກໍຄືແບບພະຍາດຕິດໂຕເນາະ. ໂດຍ ບໍ່ຄ່ອຍສະບາຍຊ່ວງນີ້. ຈັ່ງພໍຈັ່ງວ່າຜອມລົງກວ່າເກົ່າເນາະ. ໂດຍ ນ້ຳໜັກເຫຼືອເທົ່າໃດແລ້ວນີ້? 43. ໂອ້ 43 ປາ ໜ້ອຍແຮງກະດີເນາະ. ແມ່ນ. ຄວາມສູງເດ້ຊະນີ້? 160. 160 ເນາະທຸກຄົນ. ໂດຍ ຄືໃນການມາເປີດໃຈແບບຫາຄູ່ຫາສາມີ ມີບໍ່ສັກຄົນທີ່ແບບວ່າຕ້ອງການແບບວ່າຢາກໄດ້ຜູ້ຊາຍທີ່ມີນິໄສແບບເພີເຟັກບໍ່ ຫຼືວ່າການກະທຳເພິ່ນຫັ້ນນະ? ໂດຍ. ຢາກໄດ້ການກະທຳແບບໃດ? ການກະທຳກໍນິໄສດີ ແບບເປັນຄົນຕົງໆຫັ້ນນະ ມີຫຍັງກໍເວົ້າຕົງໆ ບໍ່ໃຫ້ກຽດເຮົາ ແລ້ວກໍບໍ່ໃຫ້ເວົ້າແນວທີ່ແບບເສຍຫາຍຫັ້ນນະ. ແບບນັ້ນແຫຼະ. ຄືຢາກໄດ້ຜູ້ຊາຍທີ່ມີນິໄສແບບນີ້ເນາະ. ແມ່ນ. ໃຫ້ກຽດຜູ້ຍິງແບບເຮົາ ວ່າງ່າຍໆກັນເນາະ. ແມ່ນ. ບໍ່ໃຫ້ເວົ້າສຽດສີ ບໍ່ໃຫ້ເວົ້າລັບຫຼັງ ຫຼືວ່າບໍ່ໃຫ້ເວົ້າແນວເຮົາແບບ ປ່ອຍເຮົາເສຍຫາຍເນາະ. ໂດຍ. ມີຫຍັງກໍຄຸຍກັນຕໍ່ໜ້າໄດ້ ເວົ້າກັນຕົງໆໄດ້. ເວົ້າຕົງໆ ແລ້ວມີຫຍັງມັກ ບໍ່ມັກອັນນີ້ ບໍ່ມັກອັນນັ້ນກໍບອກໂລດ. ໂດຍ ແມ່ນເນາະ. ແມ່ນ. ດີກວ່າໄປເວົ້າລັບຫຼັງ ໂອ້ຍ ໂດຍ ຜູ້ຍິງຄົນນັ້ນແບບນີ້ ຂ້ອຍບໍ່ມັກອັນນີ້ ກໍບອກເຮົາເນາະ ບໍ່ຕ້ອງບອກຜູ້ອື່ນເນາະ. ແມ່ນ. ບອກຜູ້ອື່ນກໍແກ້ໄຂໃຫ້ບໍ່ໄດ້ ກໍບອກຕົວເຮົາ ວ່າຈະແກ້ໄຂໃຫ້ໄດ້. ບາງທີຄົນອື່ນເຂົາກໍໄປເວົ້າຕໍ່ເດ້ນະ ເວົ້າຫຼາຍກວ່າເຮົາເວົ້າອີກ. ເພີ່ມນ້ຳເພີ່ມຕອນເນາະ. ແມ່ນ. ໂດຍ ເຄີຍເຈີບໍ່ແບບນີ້? ມັນກໍມີຫັ້ນແຫຼະ. ເຄີຍເຈີເນາະ ຈັ່ງເວົ້າອອກມາໄດ້ເນາະ. ແມ່ນ. ເຄີຍເຈີ ເຄີຍເຫັນຫັ້ນແຫຼະທຸກຄົນ. ໂດຍ. ຄືພໍ່ຮ້າງພໍ່ໝ້າຍກໍຄືລົມໄດ້ເນາະ? ໂດຍ ລົມໄດ້ ຂໍແຕ່ຄົນ ເມຍຕິດບໍ່ເອົາ. ໂອ້ຍ ຍອມໂຕນີ້. ເຄີຍພໍ້ແລ້ວ ບໍ່ຢາກມີເທື່ອທີສອງ. ໂອ້ ເຄີຍລົມມາແລ້ວບໍ່ແບບນີ້ກະ? ແມ່ນ. ເປັນໄດ້ຈັ່ງຮູ້ບັດນີ້ຊະ? ເມຍເຂົາຈັບໄດ້. ເພິ່ນວ່າຊິເອົາກັນອີ່ຫຼີພຸ້ນແຫຼະ ກໍແລ້ວບັດ. ລົມດົນບໍ່ ລົມກັບລາວ ຈັ່ງຊັ້ນວ່າຊິເອົາກັນນະ? ເກືອບປີພຸ້ນແຫຼະ. ກໍມັກ ຊິວ່າປັກຫຼັກປັກຖານກັບລາວແລ້ວ ຊິຈົນວ່າລາວໄປເຮັດເຮືອນເຮັດຊານແລ້ວ ກໍແລ້ວບັດ. ເປັນໄປບໍ່ໄດ້. ແຕ່ວ່າຕອນລົມນະ ສາມີບໍ່ຮູ້ບໍ່? ບໍ່ ເພິ່ນກໍບໍ່ໄດ້ບອກ. ແຕ່ວ່າເພິ່ນຈະບອກເພິ່ນໂສດເນາະ. ໂດຍ. ເຮົາກໍໂສດ ເພິ່ນກໍໂສດ ກໍເປີດໃຈລົມກັນເນາະ. ເຮົາກໍໂສດແທ້ເນາະ ເຮົາກໍລົມແລ້ວເນາະ ເວົ້າ. ບໍ່ແມ່ນວ່າ ຄັນຮູ້ກໍໃຜຊິລົມ ເນາະ. ເນາະ. ແມ່ນ. ບໍ່ມີໃຜຢາກເປັນນ້ອຍເປັນຂ້ອຍໃຫ້ດອກເນາະ. ມັນກໍ ໂດຍ ກໍມັນເປັນບໍ່ຖືກຕ້ອງນະ ແບບນັ້ນເນາະ. ໂດຍ. ຍອມເດີ. ພໍຮູ້ແລ້ວກໍສາມີຕັດອອກເລີຍບໍ່? ຕັດແລ້ວ ລາວກໍຂໍໂທດ ແລ້ວກໍໄປແບບງຽບເລີຍ. ແຕ່ວ່າທາງເມຍເພິ່ນກໍບໍ່ໄດ້ມາໂຈມຕີສາມີບໍ່? ບໍ່ ລາວຮູ້ ແຕ່ວ່າລາວກໍສົ່ງມາຖາມເລັກໆນ້ອຍໆ ແລ້ວກໍເວົ້າກັບຜູ້ຊາຍພຸ້ນແຫຼະ ຈັກເຂົາຊິວ່າກັນແນວໃດແຫຼະ. ແມ່ນເນາະ ຄືໃນກໍລະນີເຮົານີ້ເປັນສາວທີ່ເປີດໃຈອອກໂຊຊຽວຫາຄູ່ເນາະ. ແມ່ນ. ເຮົານີ້ໂສດແທ້ ແມ່ນ ແຕ່ວ່າຄົນທີ່ເຂົ້າມາເຮົານີ້ ເຮົາບໍ່ຮູ້ວ່າຄົນໂສດຫຼືບໍ່ໂສດເນາະ. ໂດຍ ບໍ່ຮູ້ ຄັນຮູ້ແຕ່ທີແລກກໍໃຜຊິລົມເນາະ ຈົນເກືອບປີ. ແມ່ນແຫຼະເນາະ. ສະແດງວ່າເມຍເພິ່ນຜູ້ນັ້ນກໍເປັນຄົນທີ່ມີເຫດຜົນເນາະ. ໂດຍ. ເພິ່ນກໍເຂົ້າໃຈວ່າງ່າຍໆ. ແມ່ນ ກໍ ເພິ່ນກໍຄືຊິໄປເຄຍກັບຜົວເພິ່ນພຸ້ນແຫຼະ. ເຂົ້າໃຈເພິ່ນແລ້ວ ເຮົາກໍເປັນຜູ້ຍິງຄືກັນກັບເພິ່ນ. ໂດຍ. ຄັນຮູ້ກໍໃຜຊິຢາກລົມ ເນາະ. ຄືລົມກັນເກືອບປີກໍແບບຄຸຍກັນປົກກະຕິເນາະ. ໂດຍ ແຕ່ວ່າເພິ່ນກໍມີແຕ່ວ່າຫາວຽກເຮັດວຽກນີ້ນະ. ດົນລົມເທື່ອໜຶ່ງ. ເຄີຍເຫັນໜ້າເຫັນຕາກັນແບບຕົວຈິງຢູ່ບໍ່? ບໍ່. ໂອ້ ມີແຕ່ລົມໂທລະສັບ. ແມ່ນ. ທີ່ຜ່ານມາສາມີເຄີຍລົມນະ ເປັນຄົນທາງໃດ ຄົນໄທບໍ່ ຫຼືລາວເຮົາ? ຄົນໄທ. ເປັນຄົນໄທໝົດເລີຍບໍ່? ແມ່ນ. ຄົນໄທ ຄົນຢູ່ຕ່າງປະເທດກໍມີ. ຢູ່ເມືອງນອກນຳເນາະ. ໂດຍ ລົມກໍ ຮອບນີ້ເດ້ຊະ ຖ້າເປີດໃຈ ຖ້າມີຄົນຖືກອົກຖືກໃຈ ຊິເບິ່ງໃຈກັນດົນບໍ່ຊະ? ກໍບໍ່ດົນດອກ ກໍສ່ຳ 2-3 ເດືອນນີ້ແຫຼະ. 2-3 ເດືອນ ໝັ້ນໃຈນີ້ກໍຕົກລົງກັນໄດ້ເນາະ. ໂດຍ. ບໍ່ແມ່ນວ່າເຫັນປຶບຊິເອົາປັບ ມັນກໍບໍ່ໄດ້. ຍັງບໍ່ຮູ້ເລື່ອງລາວຫຍັງກັນເລີຍເນາະ. ແມ່ນ ຍັງບໍ່ຮູ້ນິໄສໃຈຄໍກັນ ຄັນເອົາກັນໄປກໍຢ້ານຢູ່ນຳກັນບໍ່ໄດ້ຫັ້ນແຫຼະ. ແມ່ນເນາະ. ແມ່ນ ຕ້ອງເນາະ ເບິ່ງກັນກ່ອນ ເຈົ້າຮູ້ຂ້ອຍ ຂ້ອຍຮູ້ເຈົ້າກ່ອນແຫຼະເນາະ. ໂດຍ ຢ່າງໜ້ອຍກໍຈັກ 2-3 ເດືອນເນາະ. ໂດຍ ຫຼືວ່າຖ້າຝ່າຍຊາຍເພິ່ນຂໍເບິ່ງສັກປີໜຶ່ງນີ້ໄດ້ບໍ່? ໄດ້. ໄດ້ຄືກັນເນາະ. ໂດຍ ໄດ້. ແມ່ນ ເນາະ ກໍຖືວ່າການຊິມາເປັນຄອບຄົວເຮືອນດຽວກັນນີ້ ຕ້ອງເບິ່ງກັນໃຫ້ລະອຽດອ່ອນກ່ອນເນາະ. ໂດຍ. ຕ້ອງເຂົ້າໃຈກັນກ່ອນວ່າ ໂດຍ ເຮົາຜູ້ຍິງຄົນນີ້ເປັນແນວໃດ ຜູ້ຊາຍຄົນນັ້ນເປັນແນວໃດເນາະ ງ່າຍໆກັນເນາະ. ໂດຍ. ແຕ່ກໍລະນີແບບໄປມາຫາສູ່ກັນກ່ອນນີ້ໄດ້ບໍ່? ໄດ້ ມາຫຼິ້ນມາຫຍັງກໍມາໄດ້. ໂອ້ ມາຢ້ຽມມາຢາມກັນໄດ້ຢູ່ເນາະ. ໂດຍ. ບໍ່ເຖິງຂັ້ນວ່າຄົບຫາກັນແລ້ວຈັ່ງຄ່ອຍມາ. ອໍ ກໍບໍ່ປານນັ້ນດອກ ມາໄດ້. ໂດຍ ຮ່ວມກັນທຳຄວາມຮູ້ຈັກກັນ ມາເບິ່ງຄວາມເປັນຈິງກ່ອນເນາະ. ໂດຍ. ປັດຈຸບັນນີ້ຢູ່ແບບໃດ ຢູ່ກັບໃຜແດ່ຫັ້ນນະ. ວ່າແຕ່ຢູ່ນຳກັນຈັກຄົນຊະໃນເຮືອນຕອນນີ້? ສາມສີ່ຄົນ ມີຫຼານຜູ້ໜຶ່ງ ແລ້ວກະແມ່ ແລ້ວກະລູກສາວ ແລ້ວກະຂ້ອຍ. ລູກສາວນີ້ເຂົ້າໂຮງຮຽນ? ເຂົ້າ. ຮຽນຢູ່ ປ.ໃດ? ປ.3. ປ.3 ເນາະ. ແມ່ນ. ແມ່ໃຫ້ເງິນລູກສາວກິນໂຮງຮຽນຈັກໝື່ນເທົ່າໃດນີ້? ໝື່ນລະ 10 ພັນ ມື້ນີ້ບໍ່ໄດ້ຊ້ຳ ມື້ນີ້ ນີ້ບໍ່ໄດ້ຊ້ຳ. ເວລາບໍ່ໄດ້ເງິນນີ້ ເພິ່ນມີຄວາມແບບວ່າງອນ ແບບບໍ່ຢາກໄປຮຽນແດ່ບໍ່? ບໍ່ ກໍທຳມະດາ ກໍບໍ່ໄດ້ກໍບໍ່ເອົາ ເຄີຍແຫຼະເດ້. ມື້ມີມື້ບໍ່ມີ ແມ່ກໍບາງທີກໍບໍ່ໄປເຮັດ ຄືບໍ່ໄດ້ໄປເຮັດວຽກແນວນີ້ກໍ ແມ່ນເນາະ ແລ້ວ ແຕ່ເພິ່ນກໍເຂົ້າໃຈເດ້ ເພິ່ນບໍ່ໄດ້ສໍ້. ໂດຍ. ໂດຍ. ໃຫຍ່ແດ່ລະເດ້ເນາະ. ໂດຍ ໃຫຍ່ແດ່ແລ້ວ. ຮູ້ຄວາມແລ້ວເນາະ. ກໍມາເຫັນເຂົາເຈົ້າຂາຍເຄື່ອງເນາະ. ຂາຍຢູ່ ແຕ່ວ່າບໍ່ດື້ ໃຫ້ກໍເອົາ ບໍ່ໃຫ້ກໍບໍ່ເອົາລູກ. ຜູ້ບາງຄົນນີ້ຄັນບໍ່ໄດ້ເງິນບໍ່ໄປເດ້ໂຮງຮຽນ. ບໍ່ ອັນນີ້ຫາໄປ ເຄີຍແລ້ວ ແບບບາງມື້ກໍໄດ້ ບາງມື້ກໍບໍ່ໄດ້ ແບບບໍ່ແມ່ນວ່າຊິໃຫ້ເພິ່ນຕະຫຼອດຫັ້ນນະ. ມື້ມີກໍໃຫ້ ມື້ບໍ່ມີກໍບໍ່ໃຫ້ ເພິ່ນກໍໄປ. ລ້ຽງລູກ ເຂົ້າໃຈເດ້ ແມ່ກໍບໍ່ມີ ແມ່ນ ບອກເພິ່ນ ເນາະ. ຄັນແມ່ໄປເຮັດວຽກງານທຸກມື້ ເພິ່ນກໍຄືຊິນັ້ນຢູ່ດອກເນາະ. ໂດຍ ອັນນີ້ກໍ ແມ່ເອງກໍບໍ່ສະບາຍແດ່. ແມ່ນ ຢຸດວຽກເດືອນປາຍເລີຍເດ້. ເມື່ອກ່ອນເຮັດວຽກຫຍັງ ເມື່ອກ່ອນ? ວຽກນິຄອນ. ໂອ້ ງານນິຄອນ. ແມ່ນ. ຕອນນີ້ກໍຍັງເຮັດຢູ່ບໍ່? ເຊົາແລ້ວ. ເອີ ເຊົາແລ້ວ. ບໍ່ສະບາຍເດ້. ເອີ ແລ້ວອອກເລີຍ. ແມ່ນ. ໂດຍ. ອອກແລ້ວ ມັນບໍ່ໄຫວ. ລ້ຽງລູກຜູ້ດຽວເນາະ. ໂດຍ. ມາ 9 ປີເນາະ ເກືອບ 9 ປີ. ແມ່ນ. ຄືທາງພໍ່ເພິ່ນກໍໄດ້ສົ່ງໄດ້ຍື່ນຢູ່ບໍ່? ບໍ່ ແຕ່ເລີກກັນໄປບໍ່ເຄີຍ. ເພິ່ນບໍ່ໄດ້ຫຼຽວແລເລີຍ. ບໍ່ເຄີຍ ບໍ່ເຄີຍສົ່ງ ບໍ່ເຄີຍໂທຫາລູກ ກໍບໍ່ໄດ້ກີດກັ້ນເຂົາດອກ ພໍ່ລູກເຂົາ ແຕ່ວ່າເຂົາບໍ່ເຄີຍໂທຫາ. ແລ້ວແຕ່ທາງເພິ່ນເນາະ. ແມ່ນ. ທາງພໍ່ເລື່ອງງ່າຍເນາະ. ແລ້ວແຕ່ເພິ່ນ. ລູກເພິ່ນຍັງນ້ອຍ ເພິ່ນຍັງບໍ່ຈັກຫຍັງດອກເນາະ. ໂດຍ. ໂດຍ ເພິ່ນກໍເຄີຍຖາມຫາພໍ່ເພິ່ນຢູ່ບໍ່? ບໍ່ເດ້ ບໍ່ເຄີຍ ແຕ່ວ່າບໍ່ໄດ້ບອກລູກໄດ້ວ່າແນວນັ້ນແນວນີ້ບໍ່ ແຕ່ວ່າເຂົາຢາກໂທມາກໍໂທ ແຕ່ວ່າບໍ່ໄດ້ຫ້າມເດ້ ແຕ່ເຂົາບໍ່ໂທ. ເພິ່ນບໍ່ໂທເອງເພິ່ນເນາະ. ບໍ່ໂທ ບໍ່ສົ່ງ ກໍບໍ່ໄດ້ວ່າດອກ. ຄວາມສຳພັນພໍ່ລູກເນາະ ເຮົາຕັດບໍ່ໄດ້ດອກເນາະ. ໂດຍ. ແລ້ວແຕ່ລູກກັບພໍ່ເພິ່ນຫັ້ນແຫຼະ ຊິສື່ສານກັນບໍ່ວ່າແນວໃດເນາະ. ແລ້ວແຕ່ເຂົາຊິຕໍ່ມາ ຫຼືວ່າບໍ່ຊິຕໍ່ ກະມັນເປັນເລື່ອງຂອງເຂົາຫັ້ນນະ ເຮົາກະວ່າບໍ່ໄດ້. ໂດຍ. ແຕ່ວ່າແມ່ນີ້ຕັດຂາດເລີຍຕິ? ໂດຍ ຕັດຂາດແລ້ວ ເຂົາກໍມີຄອບຄົວໃໝ່ເລີຍ ມີລູກມີເຕົ້າເລີຍ. ໜຸ່ມໆເພິ່ນກໍຊິຫາຍກັງວົນເນາະ. ແມ່ນ. ເພາະວ່າທາງຄົນເກົ່າເພິ່ນກໍສ້າງຄອບຄົວໄປແລ້ວເນາະ. ໂດຍ. ໂດຍ. ໃນກໍລະນີການຫາຄູ່ນີ້ຈັ່ງໃດ ຖ້າວ່າສົມຫວັງນີ້ ຕ້ອງເອົາເພິ່ນມາຢູ່ນຳບໍ່ ຫຼືໄປຢູ່ນຳສາມີກໍໄດ້? ເພິ່ນມາຢູ່ນຳກໍໄດ້ ໄປຢູ່ນຳເພິ່ນກໍໄດ້ ແຕ່ວ່າຢູ່ບ້ານພັດບໍ່ມີໃຜຢູ່ນຳແມ່. ເຮືອນມັນບໍ່ມີໃຜຢູ່ເລີຍ ແຕ່ພໍ່ກໍເສຍແລ້ວ. ມີແຕ່ຜູ້ຍິງຢູ່ເຮືອນນີ້. ຄັນບໍ່ໄປເພິ່ນປະແມ່ຢູ່ເຮືອນຜູ້ດຽວເນາະ. ໂດຍ. ຍາກອັນນີ້ແຫຼະ. ແມ່ອາຍຸຈັກປີແລ້ວ? 40 ປາຍ. 40 ປາຍ. ໂດຍ. ໄປໆມາໆໄດ້ຢູ່. ທ່ຽວໄປທ່ຽວມາຫັ້ນນະ. ໄປຢູ່ ໄປແລ້ວກໍມາຢ້ຽມມາຢາມເພິ່ນເນາະ. ໂດຍ. ໄປຢູ່ພຸ້ນເລີຍ ພັດແມ່ຢູ່ພີ້ກັບລູກເດ້. ເປັນໄປໄດ້ມາຢູ່ພີ້ແຮ່ງດີເນາະ. ໂດຍ. ຈັ່ງສະບາຍເນາະ. ແມ່ນ. ເປັນໄດ້ເຮັດນາຢູ່ບໍ່ຊະແຕ່ລະປີນະ? ບໍ່ໄດ້ເຮັດ ບໍ່ມີນາ. ໂອ້ ນາເຮັດກໍບໍ່ມີ ສະແດງວ່າຕ້ອງຊື້ເຂົ້າກິນແມ່ນບໍ່ນີ້? ແມ່ນ ຊື້ເຂົ້າກິນ. ຄືສາມີບໍ່ສະບາຍຈັ່ງຊີ້ນີ້ ເງິນຊື້ເຂົ້ານີ້ມາແຕ່ໃສ? ກໍຊື້ເທື່ອລະໂລ 2 ໂລນີ້ແຫຼະ ໄດ້ມີເທົ່າໃດກໍຊື້ແບບນີ້ນະ. ຊື້ຕາມເງິນແມ່ນບໍ່? ແມ່ນ ບາງທີກໍໄປເອົາ ໄປຢືມນຳພີ່ນ້ອງກ່ອນ ມັນບໍ່ທັນກໍນະ ເຮັດໄດ້ມັນບໍ່ທັນ. ໂດຍ ຄຸມື້ນີ້ເຂົ້າກໍແພງເນາະ. ແມ່ນ ອີ່ຫຍັງກໍແພງຄຸມື້. ໂດຍ ລາຍໄດ້ລາຍຈ່າຍເຮົາບັດບໍ່ຄ່ອຍໄດ້ ໂດຍ. ບໍ່ຄ່ອຍໄດ້ອັນຫຼາຍເນາະ. ແມ່ນ. ພໍແຕ່ຈຸນເຈືອແຕ່ລະມື້. ໂດຍ ພໍແຕ່ໄດ້ກິນໃນຄອບຄົວແຕ່ລະມື້. ໂດຍ. ແຕ່ທາງແມ່ເພິ່ນບໍ່ໄດ້ເຮັດວຽກເຮັດງານບໍ່? ບໍ່ ແມ່ກະລ້ຽງເປັດລ້ຽງໄກ່ ປູກຜັກ. ປູກຜັກຂາຍແມ່ນບໍ່? ໂດຍ. ບໍ່ໄດ້ ປູກຜັກຂາຍ ມັນບໍ່ຂາດເນາະ. ໂດຍ ພໍໄດ້ກິນນັ້ນແຫຼະ. ໂດຍ ໂດຍ. ເປັດໄກ່ກະລ້ຽງ ກະພໍໄດ້ຂາຍ ແບບເວລາຈຳເປັນຫຍັງມານະ. ມີໄກ່ລ້ຽງນຳເນາະ. ແມ່ນ. ແມ່ນແຫຼະ ມີລ້ຽງໄກ່ໄວ້ກະຍາມຈຳເປັນເກັບຄັນນັ້ນຄັນນີ້ກະພໍໄດ້ແກ້ໄຂໄດ້ເນາະ. ໂດຍ. ຂອງໃຜ? ນັ້ນແຫຼະທຸກຄົນເນາະ ກະມີແຕ່ວ່າຖ້າວ່າໜຸ່ມໆຄົນໃດເຫັນຄລິບນີ້ແລ້ວ ຢາກໂອ້ຢາກລົມ ຢາກທຳຄວາມຮູ້ຈັກເນາະ. ໂດຍ. ສາມາດເຂົ້າມາໂອ້ລົມກັນໄດ້ ຈະໄດ້ຮູ້ວ່າໃຈຊິຕົງກັນບໍ່ເນາະ. ເລື່ອງລາວແຕ່ລະອັນນີ້ມັນຊິຕ່າງຄົນຕ່າງຊິເຂົ້າໃຈກັນບໍ່ເນາະ. ຖ້າວ່າເຂົ້າໃຈກັນແລ້ວກະໃຫ້ເວລາເບິ່ງກະປະມານ 2-3 ເດືອນ ເພິ່ນວ່າເນາະ. ໂດຍ. ໝັ້ນໃຈກະໃຫ້ເພິ່ນມາສູ່ຂໍໄດ້ເລີຍບໍ່ ຖ້າວ່າໝັ້ນໃຈນີ້? ເອີ ກະລົມກັບພໍ່ກັບແມ່ ລົມທາງຜູ້ໃຫຍ່ພຸ້ນແຫຼະ. ເລື່ອງຄ່າດອງຄ່າສອດກະມາລົມກັບພໍ່ກັບແມ່ເພິ່ນເນາະ. ໂດຍ. ແຕ່ຫຼາຍໜຸ່ມໆເນາະ ຫຼັກໆຢາກຮູ້ແຕ່ຄ່າດອງຫຼາຍ. ໂດຍ ລົມກັນກ່ອນແຫຼະເນາະ ວ່າ ຖ້າເຈົ້າດີ ໂອ້ຍ ຄ່າດອງບາງທີມັນກະຜູ້ໃຫຍ່ເພິ່ນເນາະ. ໂດຍ. ເພິ່ນກະວ່າໄປຕາມຄວາມດີຂອງເຮົາຫັ້ນແຫຼະ. ແມ່ນ. ຫຼາຍກະໄດ້ ແບບດີລ້ຽງດູເພິ່ນໄດ້ ແບບເພິ່ນວ່າ ແບບວ່າເພິ່ນສາມາດແບບວ່າຝາກຊີວິດໄດ້ ວ່າງ່າຍໆກະເນາະ. ໂດຍ. ບໍ່ຖິ້ມບໍ່ປະເພິ່ນນີ້ນ້ອຍ. ສຳຄັນວ່າໄດ້ດອກເລື່ອງຄ່າດອງ ຂໍຢູ່ ແຕ່ຢູ່ນຳກັນແລ້ວກະຖືກຕ້ອງກັນ ຮັກແພງ ມີຄວາມສຸກກັນພໍ. ໂດຍ. ຄວາມເນາະ. ສ່ວນຫຼາຍກະມີແຕ່ໜຸ່ມໄທວ່າ ໂອ້ ຢາກຮູ້ຄ່າດອງ ຄ່າດອງ ຄ່າດອງ ຢ້ານສູ້ບໍ່ໄຫວວ່າບາງຄົນ ແຕ່ງແພງ ແຕ່ງແພງເນາະ ເພິ່ນມາຢູ່ນຳກັນໄດ້ບໍ່ດົນເນາະ ສ່ວນຫຼາຍເນາະ. ໂດຍ. ບາງທີເພິ່ນແຕ່ງມາຖືກ ຢູ່ນຳກັນເພິ່ນມີຄວາມສຸກ. ໂດຍ. ພາກັນສ້າງກັນຫາໄປ ກະດີແບບໜຶ່ງ. ແມ່ນ. ໄປແຕ່ງແພງແລ້ວກະ ບາງທີກະຢູ່ບໍ່ຮອດ ຕີກັນເລີກລາກັນເຮັດໃດ. ນັ້ນແຫຼະ ຄິດໃສ່ເພິ່ນໃສ່ໂຕຫັ້ນແຫຼະເນາະ ວ່າບໍ່ແມ່ນຊິຢາກໄດ້ແຕ່ເງິນເພິ່ນວ່າ. ບາງທີເພິ່ນແຕ່ງແພງ ເຮົາເພິ່ນຮັບຊະ ແບບການກະທຳເພິ່ນບໍ່ໄດ້ ເຮົາຢາກປະເພິ່ນ ເຮົາຕ້ອງໄປຄືນເພິ່ນເບິດເດ້ບາດນີ້. ໂດຍ. ເນາະ ມັນມີຄວາມສ່ຽງຕົງນີ້ອີກ. ໂດຍ. ສຳຄັນທີ່ວ່າເຮົາເປີດໃຈຄຸຍກັນກ່ອນດີກວ່າເນາະ. ໂດຍ. ຄ່າດອງອີ່ຫຍັງກະໄວ້ນຳຫຼັງໂຕນະ. ແມ່ນ. ແຍກອາລົມກັນ. ໂດຍ ໂດຍ ໂດຍ. ໂດຍ ກະຖືວ່າບໍ່ມີຫຍັງຫຼາຍເນາະມື້ນີ້ເນາະ. ໂດຍ. ກະຄືອັນ ເຫັນທາງສາວມິວກະເຄີຍເປີດໃຈມາແມ່ນບໍ່? ຫວ່າງ 2-3 ມື້ນີ້ແມ່ນບໍ່? ໂດຍ. ເປັນຈັ່ງໃດ ຊິມີແລ້ວບໍ່ຊະ? ຍັງບໍ່ມີ. ບໍ່ມີສັກຄົນເລີຍບໍ່? ມີຢູ່ຜູ້ໜຶ່ງທັກມາ. ທັກເຂົ້າມາ ເປັນຈັ່ງໃດ ຍັງສຶກສາກັນ ຍັງບໍ່ອັນນັ້ນປານໃດແມ່ນບໍ່? ໂດຍ ກະຍັງລົມກັນຢູ່. ເພິ່ນກະຍັງຖາມຍັງຫຍັງຫັ້ນນະ. ໂດຍ. ບາງຄົນກະທີ່ໃຫ້ທາງເຮົາມາມື້ນີ້ກະຢາກຮູ້ໂຕນີ້ແຫຼະ. ໂດຍ. ເຫັນເປີດໃຈໄປນີ້ 2-3 ມື້ຫຼັງນີ້ເນາະ. ໂດຍ. ສົງໄສເພິ່ນມີຄົນຖືກໃຈແລ້ວບໍ່? ຍັງ ຍັງບໍ່ມີ. ຖືວ່າຍັງໂສດຄືເກົ່າທຸກຄົນເນາະ. ໂດຍ. ກະຍັງມີສິດຢູ່ໜຸ່ມໆເນາະ. ຍັງມີສິດຢູ່. ເຂົ້າມາໂອ້ມາລົມໄດ້ທຸກຄົນ. ໂດຍ. ກະສ່ຳນັ້ນແຫຼະທຸກຄົນເນາະ ກະຮູ້ແລ້ວສ່ຳນີ້ກະໄດ້ເນາະ. ຖ້າຜູ້ໃດຢາກຮູ້ຫຍັງເພີ່ມເຕີມກະສາມາດທັກທາຍໂອ້ລົມກັບເພິ່ນເປັນການສ່ວນຕົວໄດ້. ໂດຍ. ເຮົາຊິທຳງານສ່ຳນີ້ກ່ອນ ມື້ໜ້າມື້ໃດຈັ່ງຄ່ອຍວ່າກັນໃໝ່ເນາະ. ໂດຍ. ໂດຍ ໂອເຄ ສະບາຍດີ. ສະບາຍດີ. ສະບາຍດີ.